ບາຍດີທຸກຄົນ, ມື້ນີ້ມາພົບກັບຊ່ອງລາທໍ່ Channel. ລາທໍ່ຈະພາທຸກຄົນໄປຮຽນພາສາຈີນ, ຊຶ່ງລາທໍ່ຈະພາທຸກຄົນຮຽນແຕ່ຫຼັກການສົນທະນາເປັນຫຼັກເນາະ, ເປັນພວກອັນພິນຍິນແມ່ນຫຍັງ ຊ່ອງລາທໍ່ຈະບໍ່ສອນເນາະ. ໂອເຄ ເປັນແນວໃດ ເຮົາໄປຮຽນນຳກັນເລີຍ. 你 你 ແປວ່າເຈົ້າເນາະ. 你叫什么名字？你叫什么名字？ ເຈົ້າຊື່ຫຍັງ? 好 好 ແປວ່າດີ. 你好 你好 ແປວ່າສະບາຍດີ. 吗 吗 吗 ແປວ່າ ຕົວຢ່າງ 你好吗？你好吗？ ເຈົ້າສະບາຍດີບໍ່? ເຈົ້າສະບາຍດີບໍ່? 很 很 很 ແປວ່າຫຼາຍເນາະ. 今天 我今天很累 我今天很累 ມື້ນີ້ຂ້ອຍເມື່ອຍຫຼາຍ ມື້ນີ້ຂ້ອຍເມື່ອຍຫຼາຍ. 我 我 ແປວ່າຂ້ອຍ. 我叫大卫 我叫大卫 ແປວ່າຊື່ຂ້ອຍ ຂ້ອຍຊື່ຕາເວເນາະ ຂ້ອຍຊື່ຕາເວ ຫຼືວ່າຊື່ຂອງຂ້ອຍແມ່ນຕາເວກໍໄດ້ເນາະ. 也 也 ແປວ່າກໍ. 我也是 我也是 ແປວ່າຂ້ອຍກໍຄືກັນ ຫຼືວ່າຂ້ອຍກໍເຊັ່ນກັນເນາະ. ໂຕນີ້ສາມາດແປວ່າເຊັ່ນກໍໄດ້ເນາະ. ແປວ່າເຊັ່ນກັນກໍໄດ້. 你们 你们 ແປວ່າພວກເຈົ້າ. 你们都是学生吗？你们都是学生吗？ ພວກເຈົ້າແມ່ນນັກຮຽນທັງໝົດບໍ່? ໂອເຄ ຈຸດນີ້ມັນຂຽນພາສາລາວບໍ່ແມ່ນເນາະ ຂໍອະໄພເດີ. 他们 他们 ແປວ່າພວກເຂົາ. 他们是朋友 他们是朋友 ແປວ່າພວກເຂົາແມ່ນເພື່ອນກັນ ຫຼືວ່າພວກເຂົາເປັນເພື່ອນກັນກໍໄດ້ເນາະ. 都 都 ແປວ່າລ້ວນແຕ່ເນາະ. 我们都是学生 我们都是学生 ແປວ່າພວກເຮົາລ້ວນແຕ່ແມ່ນນັກຮຽນ. ພວກເຮົາລ້ວນແຕ່ແມ່ນນັກຮຽນ. 来 来 ແປວ່າມາເນາະ. 他来我家吃饭 他来我家吃饭 ແປວ່າລາວມາກິນເຂົ້າຢູ່ເຮືອນຂ້ອຍ. ລາວມາກິນເຂົ້າຢູ່ເຮືອນຂ້ອຍ. 爸爸 爸爸 ແປວ່າພໍ່ເນາະ. 这位是我爸爸 这位是我爸爸 ນີ້ແມ່ນພໍ່ຂອງຂ້ອຍ ຫຼືວ່າຄົນນີ້ແມ່ນພໍ່ຂອງຂ້ອຍ ຫຼືວ່າຜູ້ນີ້ແມ່ນພໍ່ຂອງຂ້ອຍເນາະ ຄືກັນ. 妈妈 妈妈 ແປວ່າແມ່. 这位是我妈妈 这位是我妈妈 ນີ້ແມ່ນແມ່ຂອງຂ້ອຍ. 我们 我们 ແປວ່າພວກເຮົາ. 我们都是学生 我们都是学生 ແປວ່າພວກເຮົາລ້ວນແຕ່ແມ່ນນັກຮຽນ ຫຼືວ່ານັກສຶກສາກໍໄດ້ນະ ນັກສຶກສາກໍໄດ້. 他 他 ແປວ່າລາວ ແຕ່ໂຕນີ້ມັນຈະໃຊ້ສຳລັບຜູ້ຊາຍເນາະ. 他是我的朋友 他是我的朋友ແປວ່າ ລາວແມ່ນເພື່ອນຂອງຂ້ອຍ ຫຼືວ່າ ລາວເປັນເພື່ອນຂອງຂ້ອຍກໍໄດ້. 他 他 ຕົວ 他 ນີ້ກໍ ຄືສອງຕົວ 他 ນີ້ມັນຈະຄືກັນເນາະ. ສອງຕົວ 他 ນີ້ ຕ່າງແຕ່ວ່າ ຕົວພາສາຈີນມັນຂຽນບໍ່ຄືກັນ ແລ້ວກໍຫຼັກການໃຊ້ມັນບໍ່ຄືກັນ. ຄືຕົວຢູ່ເທິງນີ້ມັນຈະໃຊ້ໄປກັບຜູ້ຊາຍ ແລ້ວຕົວຢູ່ລຸ່ມມັນຈະໃຊ້ໄປກັບຜູ້ຍິງ. ຄືກັນ 他是我的朋友 他是我的朋友 ລາວແມ່ນເພື່ອນຂອງຂ້ອຍ. 瑪麗 瑪麗 ມັນເປັນຊື່ຂອງຄົນ. 我叫瑪麗 我叫瑪麗 ຂ້ອຍຊື່ມາລີ ຫຼືວ່າຊື່ຂອງຂ້ອຍແມ່ນມາລີກໍໄດ້. 大衛 大衛 我叫大衛 大衛 ແມ່ນຊື່ຂອງຄົນ. ຂ້ອຍຊື່ຕາເວ ຂ້ອຍຊື່ຕາເວ. 我叫大衛 ເນາະ. ເອົາ ແນວໃດທຸກຄົນ ເຮົາຮຽນຄຳສັບກັນໝົດແລ້ວ. ດຽວນີ້ເຮົາມາຮຽນບົດສົນທະນາທີໜຶ່ງກັນໄປເລີຍເນາະ. ບົດສົນທະນາທີໜຶ່ງ ມັນຈະເວົ້າວ່າ 會話一 會話一 ແປວ່າບົດສົນທະນາທີໜຶ່ງເນາະ. 你好嗎 你好嗎 ເຈົ້າສະບາຍດີບໍ່? 瑪麗 你好 瑪麗 你好 ແປວ່າ ສະບາຍດີ ມາລີ. 你好 大衛 你好 大衛 ສະບາຍດີ ຕາເວ. 你好嗎 你好嗎 ເຈົ້າສະບາຍດີບໍ່? ແປວ່າເຈົ້າສະບາຍດີບໍ່ເນາະ, ແຕ່ວ່າຢູ່ນີ້ ຂ້າພະເຈົ້າລືມຂຽນຕົວເຈົ້າໃສ່ເນາະ. 很好 你好嗎 很好 你好嗎 ແປວ່າ ສະບາຍດີ ເຈົ້າເດ. ແລ້ວພາສາຈີນນີ້ມັນສາມາດເວົ້າອີກຢ່າງໜຶ່ງຕ່າງຫາກອີກໄດ້ເນາະ. 很好 你呢 ຖ້າວ່າເຮົາຢາກເວົ້າໃຫ້ມັນສັ້ນກວ່ານີ້ເນາະ, 我很好 你呢 ກໍໄດ້. 我也很好 我也很好 ຂ້ອຍກໍສະບາຍດີ ຂ້ອຍກໍສະບາຍດີຫຼາຍ. ໂອເຄທຸກຄົນ, ສຳລັບມື້ນີ້ກໍຈົບພຽງເທົ່ານີ້ເນາະ. ສຳລັບບ່ອນໃດທີ່ຂ້າພະເຈົ້າເວົ້າບໍ່ຊັດບໍ່ແຈ້ງແມ່ນຫຍັງ ກໍຂໍໂທດຂໍອະໄພນຳເນາະ.